ຈະໄປເລາະເອົາລາໆອີກໄປໄດ້ອະ. ເອີ ເລາະລາໆກໍໄດ້ ໄດ້ສັບ ໄດ້ຫຍັງ ປືນນີ້ເອງບໍ່ມີ. ເອົາ ບໍ່ມີ ມັນລະປືນນຳ ປືນນຳໃຜ? ພໍ່ຫັ້ນນາ ພໍ່ເມືອງຫັ້ນລາວ ເຂົາວ່າບໍ່ຮູ້ຈັບວ່າຊັ້ນ. ໂອ້ຍ ໂອ້ ກໍບໍ່ຈັບແລ້ວ ຈັບ ເຈົ້າເອົາສາຍໄປໃສ່ເອົາ ເອົາສາຍຫັ້ນກໍໄດ້. ເຂົາຈຸເຂົາ ອ້າຍເອກ ອ້າຍຄູນນີ້ກໍບໍ່ມີປືນ ເຂົາໃສ່ແຫ້ວໝູປ່າຖືກ ແລ້ວກໍເອົາຄ້ອນຕີເອົາ. ລາວໄມ້ແທງເຂົາ. ແມ່ນແລ້ວ ມັນດິນຢືນຢູ່ ເຂົາກໍ ແຕ່ມັນ ອັນເຂົາຫຼິ້ນປືນແຮ່ ເຂົາວ່າອັນຫຼິ້ນປືນມັນຢ້ານຖືກຄົນວ່າ. ເອີ ເຂົາບໍ່ໃຫ້ຫຼິ້ນ ເຂົາວ່າບໍ່ໃຫ້ຫຼິ້ນ. ຫຼິ້ນຊາຍເອົາ. ແຕ່ວັດທະນາເຂົາກາຍໄປໝົດແລ້ວກໍຍັງໃຫ້ເອົາໄດ້ ນີ້ເຂົາບໍ່ເອົາເທື່ອ. ເຂົາບໍ່ໃຫ້ເອົາດອກ ເຂົາບໍ່ໃຫ້ຫຼິ້ນດອກປືນນະ ເຂົາຫຼິ້ນແຕ່ຊາຍ ເຈົ້າໃສ່ຊາຍເອົາດີກວ່າເນາະ. ເອົາທີ່ໃສ່ ເອົາໃສ່ ນີ້ໄປແລ້ວ ໄປລາໆ ບໍ່ເອົາຊາຍໄປ ໄປໄດ້ ໄປເອົາໝູປ່າ ໄດ້ແຕ່ກົ້ນຕູນແທ້ໆ ໂອ້ເນາະ. ກົ້ນຕູນແທ້ໆໄວ້ ຕຸໂອ້ນ ຕຸມີ ຕຸສັດນີ້ ໄອ້ພໍ່ໄປແລ້ວກໍໄດ້. ເຈົ້າໄປບໍ່ເຫັນຕຸ ໝູເຫັນ ໂອ້ ມັນເອົາໄປ ບໍ່ມີຊາຍໃສ່ ບໍ່ມີແລ້ວ ບໍ່ມີຊາຍໃສ່. ແທ້ບໍ່ເອົາໄປແຕ່ພີເດ້ ບໍ່ກຽມໄປ. ນີ້ລາວເອົາໄປສອງອັນ ໄປຊື້ ໄປເບິ່ງໜ້າ ໄປຂໍຊາຍເຂົາໄດ້ ໂອ້ ຄັນອີກ ຂໍຕາຍແຕ່ອັນເນີ້ຍ ຢາສູບກໍ ຂໍຊາຍເຂົາໄດ້ໝູແລ້ວກໍມາແລກເຂົາ. ແລກເຂົາກໍໄດ້ຫຼາຍ. ເອີ ນີ້ບໍ່ເອົາ ຄັນບໍ່ໄດ້ໝູແລ້ວ ເຂົາບໍ່ຢາກໃຫ້ໃດ ມັນໄດ້ໜ້ອຍ. ໜ້ອຍ. ເອີ ໄປແລກເອົາຢາສູບກໍໄດ້ໜ້ອຍ. ເອົາຢາສູບກໍໄດ້ໜ້ອຍ ເຄື່ອງກໍໄດ້ໜ້ອຍ. ຄັນເອົາໝູແທ້ໄດ້ຫຼາຍ. ໄດ້ຫຼາຍ. ບວບແນ່ຂອງນ້ຳນະ ເອົາຈັນ. ນີ້ເອົາແຈລົດມານີ້ ອ້າຍໄປຊື້ນ້ຳມັນ ນີ້ ນີ້ ແຈລົດເອົາປະໄວ້ຫັ້ນ. ຈັນຍາວຍັງມານະ. ໂອ້ ເມື່ອຍ. ຂ້ອຍເຫັນ ຂ້ອຍຢູ່ປ່າ ຂ້ອຍເຫັນເທື່ອໜຶ່ງ ກໍເຫັນແຕ່ເທື່ອດຽວ ມາເຫັນຢູ່ພີ້ ຂ້ອຍເຫັນຢູ່ຫ້ວຍສີນາ ຂ້ອຍເຫັນໄດ້ 3-4 ປີ 4-5 ປີ. ແຕ່ຄືວາງລະ ແຕ່ຄືວາງລະ. ບໍ່ເຂົ້າປ່າງ່າຍຕິ ຄຳນ້ອຍ ບັດນີ້ນະ? ເອີ ອັນນີ້ກໍບໍ່ໄດ້ໄປເທື່ອ ມື້ອື່ນມື້ໜຶ່ງເຂົາເຮັດບຸນກ່ອນແລ້ວຄ່ອຍໄປ ນະ. ຊອກດີຫາຍ. ບັດເຂົາເຮັດບຸນແລ້ວ ແລ້ວກໍ ຄັນເອົາໄປແລ້ວໄປເດ້ ບໍ່ຕ້ອງຍ່າງໄປຮອດບ້ານວຽງຄຳຫັ້ນ ຂີ່ລົດຊິງໄປຕໍ່ ເຂົ້າໄປເນີ. ລຸກຫັ້ນໄປມັນໝໍ້ແລ້ວ. ແມ່ນເລີຍ ຍ່າງຕາກແດດໄປເທື່ອເນາະ. ເຈົ້າຄືບໍ່ຍ່າງໄປທາງນີ້ຊັ້ນນະ? ໄປນີ້ ບໍ່ ຄັນຍ່າງນີ້ນະ. ຍ່າງໄປຫາພູ ບໍ່ໄປນີ້. ອັນນີ້ບໍ່ໄປ ໄປແຕ່ແປະທາງອ້ອມດີກວ່າ. ຄານຂຶ້ນພູຕົວນີ້ນີ້ ສະແດງວ່ານະ ສັ້ນເດ້ເນາະ. ນັ້ນແຫຼະ ໄປພຸ້ນເລີຍດີກວ່າ. ໂອ້ ອັນໄປທາງນີ້ແຮະ ມີຊາຍມີໝູ ແລ້ວກໍໄປທາງນີ້ ອອກໄປພຸ້ນເລີຍ. ກໍໄປພຸ້ນນະ ບໍ່ມີຊາຍ. ຢູ່ພຸ້ນແຮະບໍ່ມີຊາຍ ໝູກໍບໍ່ມີ. ອັນຢາກໄປກໍໄປທາງນີ້ ໄປທາງລົດໄປພຸ້ນ ໄປກົດເອົາຕູນຊັ້ນເນາະ. ແນະ ໄປຮອດບ້ານນ້ຳປຸຍລະ ຂໍເຂົ້າຂໍຊອກຂໍຊາໄດ້ລະກໍໄປເລີຍ. ມັນເອົາເງິນມັນມີເຂົ້າຍ່າງຫຼອນເນາະ ລູກນີ້ໄປຮອດເນາະ. ຄ່ອຍຍ່າງໄປ ໂອ້ ຄ່ອຍຍ່າງກິນໄປ. ລົດມາໃຫຍ່ລະກະບໍ່ມີ ເຂົາບໍ່ບອກລະກະອັດເບິ່ງ ເຂົາບໍ່ຈອດນຳເຂົາ. ແໝ ລັກລົດອີດັກໃດ ແລ້ວອັດຄົນໜຶ່ງກໍບໍ່ແມ່ນຂອງເຂົາ ອັດຄົນໜຶ່ງບໍ່ແມ່ນຂອງເຂົາ ກໍໄປເອົາອັນແມ່ນໝູ່ເຮົາ ພີ່ນ້ອງເຮົາໃຫ້ອັດຈອດຢູ່ຫັ້ນໄປເລີຍ. ພີ່ນ້ອງຕົວເອງຢູ່ໃສ ອັດພີ່ນ້ອງອີກ. ມັນຈະວ່າຖືກຄົນດີເນາະ ຄົນເຮົາຂີ່ກໍຂີ່ໄປ ຄົນບໍ່ຂີ່ກໍບໍ່ຂີ່. ລັດໄປໝົດຫັ້ນແຫຼ້ວ ສົ່ງນະ. ເອົາແຕ່ຄົນແບບວ່າຄົນໃຈງ່າຍເນາະ. ເອີ ອີ່ໂຕນວ່າ ບໍ່ໄດ້ອີ່ໂຕນເຂົາກໍເອົາຂີ່ລົດນຳ. ເອີ ຄືຂ້ອຍເດ້ ໄປເຫັນເຂົາຍ່າງກໍຍັງຈອດເອົານະຂ້ອຍ. ມື້ນັ້ນເຫັນ ມີປະທານ ນ້ອງກັບຂ້ອຍອອກໄປເບິ່ງເຂົາ ເຫັນແບກເຂົ້າສານເຂົາປ້າເນາະ ຖາມເບິ່ງດູ ໄປເຂົາ ເຂົາຈະລົງໃສ ໂພ້ນ ລົງພຸ້ນ ບັກໄກໆ ໂອ້ ມັນມີບຸນເຍີະ ໄປຮອດຫັ້ນລ້ຽງເຂົ້າໃຫ້ມັນກິນອີກ ບອກຊື້ຢາສູບອີກ ນີ້ ຊື້ເປັບຊີໃຫ້ກິນອີກ ຊື້ອັນນ່າ ແມ່ນຫຍັງກໍ ເຂົ້າຜັດໃຫ້ມັນກິນອີກນະ ບໍ່ແມ່ນຄົນລາວ ວ່າບັກອັນນີ້ມີບຸນ ແຕ່ວ່າລົດກໍເອົາໄປສົ່ງ ເຂົາກໍໄດ້ກິນ ຢາ ສູບ ຢາສູບແພງໆອີກ 25 ພັນ. ເຂົາກໍໄດ້ກິນອີກເນາະ. ເຂົາກໍໄດ້ກິນ ເປັບຊີກໍໄດ້ກິນນີ້ ເປັບຊີກໍບອກໃຫ້ຊື້ ຢາສູບກໍບອກໃຫ້ຊື້ ອ້າວ ໄປສົ່ງມັນອີກ ວ່າ ໂອ້ ລູກນ້ອງ ສາບຸນເດີ. ມັນກໍຂອບໃຈດີໆໄດ໋ ກ່ອນ ໂອ້ ຄັນໄປຈວບລູກກະຍ່າງໄກເຕີບ ປະມານ 3-4 ຊົ່ວໂມງ. ເອີ ຜູ້ບາງຄົນເຂົາບໍ່ນຳໄດ້ກໍບໍ່ເອົາເລີຍ. ແມ່ນ ຄົນມັນຂີ້ຖີ່ ບໍ່ມີເງິນກໍບໍ່ຢາກໃຫ້ຂີ່. ເຂົາບໍ່ຄິດວ່າ ໂອ້ ອັນນີ້ນີ້ບຸນເດ້ ເງິນນີ້ບໍ່ທໍ່ ເຂົາວ່າຄວາມດີຫັ້ນເດ້ ເງິນຍັງກິນໝົດ ຄວາມດີນີ້ມັນ ກິນບໍ່ໝົດເນາະ ກິນບໍ່ໝົດຊົ່ວຊີວິດເຮົານະ ມີບຸນ. ເຂົາບໍ່ຄິດຄືເຮົາຫັ້ນດອກ. ເຮົາແຕ່ສົມມຸດເຮົາ ຄັນເຮົາມີແທ້ ແບ່ງປັນ ເຂົາມາຂີ່ລາ ບໍ່ເອົາເງິນ. ເອົາແລ້ວ ເອົາແລ້ວ. ເອົາແລ້ວ. ລົດກັນຕີຖ່າຍວາງ ເຮົາກໍຂີ່ໄປປົກກະຕິຂອງເຮົາຢູ່ແລ້ວ. ເພີ່ມເຕີມມີແຕ່ເຂົາຂຶ້ນຂີ່ນຳຊື່ໆ ແລ້ວກໍແລ້ວ. ຂໍແຕ່ວ່າແບ່ງບ່ອນມາທີ່ ໝົດ ຟັນນັ້ນຕື່ມອີກຕື່ມ. ເງິນນີ້ ສົມມຸດລູກນີ້ໄປຮອດນ້ຳປຸຍ 100,000 ເນາະ ໂອ້ຍ ນ້ຳມັນເຮົາກໍເຊີ ຢາກຫຼັບກ່ອນ. ເຮົາຫາເອົາບຸນດີກວ່າ. ຍັງ ທ່ຽວຊາວກ່ອນ. ທ່ຽວຊາວ ທ່ຽວຊາວຢູ່ໃສ? ອ້າວ ທາງນີ້ບໍ່ແລ້ວເທື່ອເດ້. ກໍອັນນີ້ມັນແດດຮ້ອນ. ເອີ ຍັງຫວາ ໄປແລ້ວມື້ໜຶ່ງຈະມາຕິ. ໄປມື້ໜຶ່ງກໍມາ. ເອີ ມັນມັກໄປໂພນທອງຫັ້ນ. ເອີ ສະເພາະເຮັດລໍເດ້ ດຳນ້ອຍໄປທ່ຽວຊາວໂພນທອງ. ທ່ຽວແລ້ວກໍມາ. ເອີ ທ່ຽວແລ້ວມາເດີ ຕອນແລງຫັ້ນແດດເຢັນແລ້ວມາທາງນີ້ຕໍ່. ບັດເຢັນແລ້ວມັນທາງອັນນີ້. ເອີ ທາງຕໍ່. ໂອ້ ຄຳນ້ອຍໄປເລາະ. ເຮົາກໍໄປຕັດຜົມ. ຈະໄປອອກໄປນອກນີ້. ໄປວ່າ ອ້າຍວ່າເຈົ້າໄປຕັດຜົມ. ໄປ ໂອ້ ຊື້ນ້ຳມັນ. ຊື້ມັນຫຍັງ? ເອົາໃສ່ຈັກ. ເອີ ດັນນ້ຳຂຶ້ນພຸ້ນ ໄປຊື້ປັກສຽບແດ່ ຊື້ປັກສຽບແດ່. ຂຶ້ນດີຢູ່ບໍ່? ບໍ່ຂຶ້ນຊ້ຳນະ. ແຕ່ລະມື້ ແຕ່ລະເທື່ອຂຶ້ນວ່າ ມື້ນີ້ບໍ່ຂຶ້ນ ຈັກເປັນຫາ. ມັນທໍ່ແຕກຕິ? ປັກສຽບມັນແຕກ. ເອີ ປັກສຽບ ໄປຊື້ຢູ່ຮ້ານຈີນ. ລູກບໍ່ເອົາກຸນແຈລົດເດ້ ເມັດເດ້. ອໍ ຄລິບນີ້ລາກັນໄປເທົ່ານີ້ທຸກຄົນ. ສະບາຍດີ.